ເຂົ້າສູ່ລາຍການຊີວິດ ແລະ ສຸຂະພາບ. ເຊິ່ງວ່າໃນອາທິດນີ້ ເຈນນີ້ກໍຍັງຢູ່ທີ່ທາງໂຮງໝໍມະໂຫສົດເຊັ່ນເກົ່າເຊັ່ນເຄີຍເລີຍ. ແຕ່ວ່າທ່ານຜູ້ຊົມທ່ານໃດທີ່ວ່າຕິດຕາມລາຍການຊີວິດ ແລະ ສຸຂະພາບກັນຢູ່ໃນຕອນນີ້ ຖືວ່າຫຼາຍໆທ່ານທີ່ວ່າມີເນາະ ມີພະຍາດກ່ຽວກັນກັບພະຍາດຫົວໃຈ ຫຼືວ່າລະບົບທາງເດີນຫາຍໃຈນັ້ນເອງເນາະ ທີ່ວ່າບໍ່ປົກກະຕິ. ເຊິ່ງວ່າມື້ນີ້ເນາະ ຖືວ່າຈະມີຜູ້ທີ່ວ່າຊ່ຽວຊານໃນການປິ່ນປົວພະຍາດຫົວໃຈ ທີ່ວ່າຈະມາຄອຍໃຫ້ຄຳປຶກສາໃຫ້ກັນກັບທ່ານຜູ້ຊົມນັ້ນ. ເຊິ່ງວ່າລາຍລະອຽດຈະເປັນແນວໃດ ເຮົາໄປຕິດຕາມຮັບຊົມກັນເລີຍ. ເຈົ້າ ທ່ານຜູ້ຊົມ ຕອນນີ້ເຈນນີ້ກໍມາຢູ່ກັນກັບທ່ານ ດຣ ໝອນແກ້ວເນາະ ເຊິ່ງວ່າເພິ່ນກໍເປັນຜູ້ຊ່ຽວຊານໃນການຜ່າຕັດຫົວໃຈນັ້ນເອງເນາະ. ຕອນນີ້ເຈນນີ້ກໍມາຢູ່ກັນກັບເພິ່ນແລ້ວ ດຽວເຮົາມາທັກທາຍສະບາຍດີກັບເພິ່ນກັນກ່ອນເລີຍ. ສະບາຍດີທ່ານ ດຣ. ເຈົ້າ ສະບາຍດີ. ເຈົ້າເນາະ ກ່ອນອື່ນເລີຍຈະໃຫ້ທ່ານ ດຣ ນີ້ແນະນຳຕົວເອງອີກເທື່ອໜຶ່ງໃຫ້ກັນກັບທ່ານຜູ້ຊົມ. ສະບາຍດີທ່ານຜູ້ຊົມເນາະ ຂ້າພະເຈົ້າຊື່ ດຣ ໝອນແກ້ວ ສີພາກາລະຍາເນາະ ຮອງຫົວໜ້າສູນຫົວໃຈລາວລຸກຊຳບວກເນາະ ຮັບຜິດຊອບວຽກງານຜ່າຕັດຫົວໃຈຢູ່ໂຮງໝໍມະໂຫສົດເນາະ. ເຈົ້າເນາະ ກ່ອນອື່ນໝົດເລີຍເນາະ ກໍຈະມາຖາມຄວາມເປັນມາເນາະ ຫຼືວ່າສາເຫດຫຼັກໆເລີຍທີ່ວ່າກໍ່ໃຫ້ເກີດພະຍາດຫົວໃຈນີ້ຍ້ອນຫຍັງເຈົ້າ? ຄວາມເປັນມາຂອງການຜ່າຕັດຫົວໃຈນີ້ ໝາຍຄວາມວ່າເຮົາເລີ່ມຜ່າຕັດມາແຕ່ປີ 2002 ຊຶ່ງວ່າເຮັດການຮ່ວມມືກັບອົງການ RDS ລັກຊຳເບີກເນາະ. ເຈົ້າ ຊຶ່ງວ່າລັກຊຳເບີກເປັນຜູ້ຊັບພອດອຸປະກອນຕ່າງໆ ແລະ ກະເປັນຜູ້ສ້າງບຸກຄະລາກອນການແພດສຳລັບການຜ່າຕັດຫົວໃຈ. ເລີ່ມທຳອິດການຜ່າຕັດຫົວໃຈນີ້ແມ່ນເຮັດການຜ່າຕັດຢູ່ໂຮງໝໍເສດຖາທິລາດ ຊຶ່ງວ່າທາງທ່ານລັດຖະມົນຕີເພິ່ນລວມເອົານັກຜ່າຕັດກັບນັກພັກຟື້ນ ກັບໝໍຫົວໃຈຫັ້ນສາມໂຮງໝໍ. ເຈົ້າ ຄືໂຮງໝໍມະໂຫສົດ, ໂຮງໝໍເສດຖາທິລາດ ແລະ ໂຮງໝໍ 150 ຕຽງ. ເອົາແຕ່ບຸກຄະລາກອນທີ່ກ່ຽວກັບອັນນີ້ເຂົ້າມາຮ່ວມກັນ ແລ້ວໄປເຮັດວຽກກັບອົງການ RDS ລຸກຊຳບວກເນາະ ເພື່ອໄປເຮັດການຜ່າຕັດຫົວໃຈ. ເຈົ້າ ນີ້ກໍຄືຄວາມເປັນມາຂອງທາງພະຍາດ ຫຼືວ່າພະແນກຂອງທາງເພິ່ນນັ້ນເອງເນາະ. ໂດຍເນາະ ແລ້ວທີນີ້ຢາກຮູ້ອີກເນາະ ກ່ຽວກັນກັບພະຍາດຂອງຫົວໃຈໂຕນີ້ເນາະ ຢາກຮູ້ວ່າອາຍຸປະມານຈັກປີຫາຈັກປີຈຶ່ງເປັນພະຍາດນີ້ໄດ້ເຈົ້າ? ພະຍາດຫົວໃຈນີ້ ໂດຍ ມັນແບ່ງອອກເປັນສອງປະເພດໃຫຍ່ໆເນາະ. ໜຶ່ງ ພະຍາດຫົວໃຈທີ່ເປັນມາແຕ່ກຳເນີດ. ຊຶ່ງວ່າເປັນມາແຕ່ກຳເນີດ ໝາຍຄວາມວ່າ ເຈົ້າ ເດັກທີ່ເກີດມາຫຼັງຈາກຢູ່ໃນທ້ອງເນາະ ເກີດຂຶ້ນມາປຶບແລ້ວເປັນພະຍາດຫົວໃຈເລີຍກໍມີ. ຊຶ່ງວ່າພະຍາດຫົວໃຈນີ້ ເຈົ້າ ແບ່ງອອກເປັນສອງປະເພດ. ໜຶ່ງ ປະເພດທີ່ມີອາການກ່ຳຊ້ຳເນາະ. ເຈົ້າ ແລ້ວສອງມາແມ່ນປະເພດທີ່ບໍ່ມີອາການກ່ຳຊ້ຳ. ໂດຍ ເຮົາຈຳແນກໄດ້ບ່ອນໃດ? ບ່ອນວ່າເຮົາຈະເບິ່ງວ່າມັນ ຄັນມີອາການກ່ຳຊ້ຳ ໝາຍຄວາມວ່າອົກຊີຢູ່ໃນເລືອດມັນຈະຕ່ຳກວ່າ 90 ເນາະ. ເຈົ້າ ເວລາເຮົາຈັບອົກຊີແມັດນີ້ນະ ແຊັດເນາະ. ເຈົ້າ ແລ້ວຖ້າວ່າທີ່ເປັນບໍ່ມີອາການກ່ຳຊ້ຳ ໝາຍຄວາມວ່າອົກຊີແມັດ ຫຼື ອົກຊີຢູ່ໃນເລືອດມັນຊິກາຍ 90 ຂຶ້ນໄປ 95 ຂຶ້ນໄປ. ເຈົ້າເນາະ ໂຕນີ້ນີ້ມັນຈະມີຄວາມແຕກຕ່າງກັນແນວໃດເຈົ້າ? ໂຕທີ່ມີອາການກ່ຳຊ້ຳນີ້ ໂດຍ ການປິ່ນປົວນີ້ມັນຊິມີອາການ ມີລັກສະນະສັບສົນໜ້ອຍໜຶ່ງ ແລະ ໄດ້ໃຊ້ເຕັກນິກສູງໃນການຜ່າຕັດ ເພາະວ່າມັນໃຊ້ຄວາມສາມາດ ແລະ ປະສົບການຂອງບັນດານັກຜ່າຕັດຫັ້ນຫຼາຍຂຶ້ນເນາະ. ເຈົ້າ ສຳລັບທີ່ບໍ່ມີອາການກ່ຳຊ້ຳຫັ້ນ ການຜ່າຕັດແມ່ນກະໃຊ້ປະສົບການຢູ່ ຫາກແຕ່ວ່າມັນບໍ່ມີອາການຫຍຸ້ງຍາກປານໃດເນາະ ບໍ່ສັບສົນປານໃດເນາະ. ເຈົ້າເນາະ ແລ້ວອາການເບື້ອງຕົ້ນເດທ່ານດັອກເຕີ ຈະເປັນແບບວ່າລັກສະນະແນວໃດ? ເຮົາມີການເຈັບໃສເປັນພິເສດບໍ່? ອາການເຈັບ ໂດຍ ອາການເຈັບມັນຈະບໍ່ມີອາການເຈັບ ສ່ວນຫຼາຍມັນຈະມີອາການບອກວ່າເມື່ອຍ ເຈົ້າ ຫາຍໃຈຝືດ ສຳລັບເດັກ ສຳລັບພະຍາດຫົວໃຈທີ່ເປັນມາແຕ່ກຳເນີດ ເມື່ອຍ ຫາຍໃຈຝືດ ແລ້ວກະເຄື່ອນໄຫວຕ່າງຈາກເດັກນ້ອຍທຳມະດາ ໝາຍຄວາມວ່າເດັກນ້ອຍທຳມະດານີ້ແລ່ນຫຼິ້ນບໍ່ເມື່ອຍເນາະ ແຕ່ ໂດຍ ເດັກນ້ອຍທີ່ເປັນພະຍາດຫົວໃຈນີ້ ເຄື່ອນໄຫວໜ້ອຍໜຶ່ງກໍເມື່ອຍແລ້ວ ໂອ້ ຫາຍໃຈຫອບ. ເຈົ້າເນາະ ແລ້ວຄືອັນນີ້ກໍລະນີພິເສດເນາະ ຕາມທີ່ວ່າເຈນນີ້ເປັນເນາະ ຄືເຈນນີ້ແບບຫາຍໃຈຢາກຝືດ ຫຼືວ່າຫາຍໃຈບໍ່ຕິດ ໂຕນີ້ນີ້ມັນກ່ຽວກັນກັບພະຍາດຫົວໃຈບໍ່ເຈົ້າ? ມັນກະບໍ່ສະເໝີໄປເນາະ ໂດຍ ສ່ວນຫຼາຍພະຍາດຫົວໃຈນີ້ ສ່ວນຫຼາຍທີ່ເປັນຊິເຂົ້າໄປຫາການຜ່າຕັດນີ້ ສ່ວນຫຼາຍການເຄື່ອນໄຫວຂອງຄົນນີ້ມັນຈະບໍ່ໄດ້ຄືຄົນປົກກະຕິ ໝາຍຄວາມວ່າຖ້າເປັນພະຍາດຫົວໃຈແລ້ວ ໂດຍ ການເຄື່ອນໄຫວຂອງຄົນນັ້ນ ຂອງພະຍາດຫົວໃຈນີ້ ມັນມີຄວາມຈຳກັດ. ໝາຍຄວາມມັນຈະບໍ່ໄດ້ດີທໍ່ຄົນທຳມະດາ ແລະ ເຮັດໃຫ້ຖ້າເປັນພະຍາດຫົວໃຈທີ່ໜັກໆ ເວລາເຮົາຍ່າງໄປບໍ ຫຼື ຂຶ້ນຂັ້ນໄດຈັ່ງຊີ້ ມັນກໍຕ້ອງໄດ້ຫອບ ພັກຜ່ອນ ຢຸດເຊົາເມື່ອຍກ່ອນຈັ່ງຊີ້ນະ ມັນຈັ່ງສາມາດກ້າວໄປຕໍ່ໄດ້. ໂດຍເນາະ ແລ້ວພະຍາດຫົວໃຈເນາະ ທ່ານດັອກເຕີເນາະ ເຈນນີ້ຢາກຮູ້ວ່າສຳລັບພະຍາດຫົວໃຈນີ້ ຖ້າເຮົາບໍ່ມີການຮັກສາ ຫຼືວ່າບໍ່ມີການປິ່ນປົວໂຕນີ້ນີ້ ເຖິງຂັ້ນເສຍຊີວິດບໍ່ເຈົ້າ? ກະໂອກາດເສຍຊີວິດນີ້ກະມີເນາະ ເພາະວ່າຫຍັງ? ເພາະວ່າພະຍາດຫົວໃຈນີ້ ບາງພະຍາດນີ້ອາດຈະເຮັດໃຫ້ເສຍຊີວິດກະທັນຫັນກະມີເນາະ ແຕ່ພະຍາດຫົວໃຈທີ່ເປັນມາແຕ່ກຳເນີດນີ້ນະ ໄດ້ເກີດໃໝ່ນີ້ ບາງທີ່ມີອາການກ້ຳຊ້ຳເນາະ ແລ້ວເປັນຮຸນແຮງ ອາດຈະເສຍໄວກວ່າພະຍາດຫົວໃຈທີ່ບໍ່ມີອາການກ້ຳຊ້ຳເນາະ. ເຈົ້າ ໂດຍເນາະ ແລ້ວທ່ານດັອກເຕີນີ້ມີວິທີການດູແລຮັກສາ ຫຼືວ່າມີວິທີການປິ່ນປົວແນວໃດໃນຂັ້ນຕອນທຳອິດ ຫຼັງຈາກທີ່ວ່າເພິ່ນໄດ້ມາເຊັກກວດແລ້ວວ່າເປັນພະຍາດເນາະ ທ່ານດັອກເຕີນີ້ແບບມີວິທີການໃຫ້ປ້ອງກັນ ຫຼືວ່າຮັກສາ ຫຼືວ່າເປັນວິທີການປິ່ນປົວແນວໃດ? ເຈົ້າ ການຮັກສານີ້ໝາຍຄວາມວ່າ ເຮົາຕ້ອງອີງໃສ່ການບົ່ງມະຕິຈາກໝໍຫົວໃຈ ທີ່ໝໍຫົວໃຈນີ້ຊິຕ້ອງໄດ້ກວດເບື້ອງຕົ້ນກ່ອນເນາະ ເຊິ່ງວ່າຢູ່ສູນຫົວໃຈເຮົານີ້ມີສາມພະແນກໃຫຍ່ເນາະ ພະແນກຫົວໃຈເສັ້ນເລືອດ ພະແນກຜ່າຕັດຫົວໃຈ ແລະກະພະແນກມໍລະສຸມຫົວໃຈ ແລະ ສວນຫົວໃຈເນາະ. ໂດຍ ເຊິ່ງວ່າພະແນກຫົວໃຈເສັ້ນເລືອດນີ້ເປັນພະແນກຫຼັກທີ່ຈະບົ່ງມະຕິ ເຈົ້າ ແລ້ວເບິ່ງວ່າເຮົາຊິປິ່ນປົວດ້ວຍຢາບໍ່ ຫຼືດ້ວຍການຜ່າຕັດ. ຖ້າການປິ່ນປົວດ້ວຍຢາ ແມ່ນພະຍາດຫົວໃຈທີ່ມາແຕ່ກຳເນີດແລ້ວນະ ມັນປິ່ນປົວດ້ວຍຢາບໍ່ໄດ້ ມັນກໍຕ້ອງເຂົ້າໄປຫາການຜ່າຕັດ. ເຈົ້າເນາະ ກໍຖືວ່າຖ້າວ່າເປັນການຜ່າຕັດ ເຈນນີ້ຢາກຮູ້ເລີຍວ່າ ຖ້າວ່າໃຊ້ຄຳວ່າເຄສເຂົ້າຜ່າຕັດແລ້ວນີ້ ເຖິງຂັ້ນຮຸນແຮງບໍ່ ທີ່ເຮົາຈະໄປຜ່າຕັດ ຫຼືວ່າເຮົາຕ້ອງບົ່ງມະຕິວ່າ ຜູ້ນີ້ຄວນຜ່າ ຜູ້ນີ້ບໍ່ຄວນຜ່າ? ແມ່ນລະ ເຈົ້າ ໂຕນີ້ເຮົາຕ້ອງບົ່ງມະຕິນຳເອໂກເນາະວ່າ ໂດຍ ຫົວໃຈນີ້ມັນເສຍໄປຫຼາຍບໍ່ຫັ້ນນະ. ໝາຍຄວາມວ່າ ຖ້າວ່າເປັນມາແຕ່ກຳເນີດ ເຮົາຈະເບິ່ງວ່າຫົວໃຈເບື້ອງຂວາກັບເບື້ອງຊ້າຍນີ້ ຄວາມດັນຢູ່ປອດ ເຈົ້າ ນະ ມັນເສຍໄປຫຼາຍບໍ່. ຖ້າເບື້ອງຂວາກັບເບື້ອງຊ້າຍ ຄວາມດັນມັນທໍ່ກັນ ການປາດກໍບໍ່ໄດ້ຜົນຫຍັງ. ໝາຍຄວາມວ່າຄວາມດັນຂອງຄົນເຮົາປົກກະຕິຢູ່ລະຫວ່າງ ຖ້າເດັກນ້ອຍຢູ່ລະຫວ່າງ 80/50 ເນາະ ແຕ່ວ່າຄວາມດັນຢູ່ປອດເບື້ອງຂວານີ້ ມັນມີແຕ່ 15 ຫາ 20 ນີ້ ຖ້າວ່າເບື້ອງຂວາຄວາມດັນມັນສູງຂຶ້ນ ໂດຍ ທໍ່ກັນກັບຄວາມດັນເບື້ອງຊ້າຍ ຊັ້ນການຜ່າຕັດມັນກໍບໍ່ໄດ້ຫຍັງ ບໍ່ໄດ້ຜົນ. ເຈົ້າເນາະ ອັນນີ້ກໍຖືວ່າຕ້ອງໄດ້ເບິ່ງໃນການບົ່ງມະຕິກ່ອນເນາະ ວ່າຄວນຢູ່ໃນລະດັບໃດ. ແມ່ນ ໂດຍເນາະ ແລ້ວອາຫານການກິນເດທ່ານໝໍ ໂຕນີ້ມີສ່ວນບໍ່ທີ່ແບບວ່າເຮົາມີຄວນຫ້າມວ່າ ຖ້າໃຜທີ່ວ່າເປັນຫົວໃຈບໍ່ໃຫ້ກິນອາຫານປະເພດນີ້ປະເພດນີ້? ກໍມີສ່ວນຄືກັນ. ເຈົ້າ ຄືອາຫານຕົວຢ່າງທີ່ເຮົາຄວນຫຼີກລ່ຽງ. ອາຫານຕົວຢ່າງຄວນເຮົາທີ່ຫຼີກລ່ຽງແທ້ໆ ໂດຍ ແລະແມ່ນໜຶ່ງ ແລະແມ່ນບໍ່ຄວນກິນເຄັມ ເພາະວ່າການກິນເຄັມຫຼາຍນີ້ ໂດຍ ມັນຊິດຶງ ເຮັດໃຫ້ມີການບວມ. ເຈົ້າ ສະນັ້ນເຮົາກິນແບບຫຼຸດຜ່ອນຄວາມເຄັມລົງ ໝາຍຄວາມວ່າກິນກໍບໍ່ແມ່ນວ່າເຖິງຂັ້ນຈາງອີ່ຫຼີເນາະ ຈາງ ເຈົ້າ ຈາງຫຼຸດລົງປະມານ 30% ຂອງຄົນທຳມະດາ. ໂອ້ ກໍຖືວ່າບໍ່ໃຫ້ກິນເຄັມຫຼາຍເນາະ ແລ້ວກໍຖືວ່າຫຼາຍໆທ່ານທີ່ບອກໄດ້ເລີຍວ່າເປັນພະຍາດຫົວໃຈຢູ່ນີ້ ເຮົາຕ້ອງເບິ່ງສະພາບຮ່າງກາຍຂອງຕົວເອງກ່ອນເນາະ ວ່າອັນໃດ ອາຫານໃດທີ່ວ່າເຮົາຄວນຮັບປະທານໄດ້ ຫຼືວ່າບໍ່ຮັບປະທານບໍ່ໄດ້ ປະມານນີ້. ໂດຍເນາະ ຖືວ່າທ່ານດັອກເຕີເພິ່ນກໍໄດ້ໃຫ້ຂໍ້ມູນຂ່າວສານຫຍັງຕ່າງໆ ກ່ຽວກັນກັບພະຍາດຫົວໃຈເນາະ ຫຼືວ່າໃຜທີ່ວ່າເປັນຢູ່ໃນຕອນນີ້ ສາມາດຂໍຄຳປຶກສາຈາກທ່ານດັອກເຕີຂອງເພິ່ນໄດ້ເນາະ. ແຕ່ວ່າຕອນນີ້ເນາະທ່ານຜູ້ຊົມ ເຮົາຈະໄປພັກຊົມສິ່ງທີ່ໜ້າສົນໃຈກັນກ່ອນ. ໃນໄລຍະຕໍ່ໄປນັ້ນ ທ່ານດັອກເຕີເພິ່ນກໍຈະມາອະທິບາຍ ແລ້ວກໍມາໃຫ້ຄວາມຮູ້ກ່ຽວກັນກັບວິທີການຜ່າຕັດຫົວໃຈນັ້ນເອງ ຊຶ່ງວ່າລາຍລະອຽດຈະເປັນແນວໃດນັ້ນ ຕອນນີ້ເຮົາໄປພັກກັນກ່ອນ ແລ້ວມາພົບກັນໃນໄລຍະຕໍ່ໄປ. ເຈົ້າ ທ່ານຜູ້ຊົມ ກັບເຂົ້າມາ ສູ່ໃນໄລຍະທີສອງຂອງທາງລາຍການເຮົາເນາະ, ເຊິ່ງວ່າເມື່ອກີ້ນີ້ເຮົາກໍໄດ້ຮູ້ແລ້ວກັບສາເຫດເນາະ ທີ່ວ່າເປັນພະຍາດຫົວໃຈ, ແຕ່ວ່າຕອນນີ້ຖືວ່າເຮົາຈະມາເຈາະເລິກກັນແດ່ເນາະ ກ່ຽວກັນກັບການຜ່າຕັດຫົວໃຈນັ້ນເອງ. ເຈນນີ້ຢາກຮູ້ວ່າການຜ່າຕັດຫົວໃຈໂຕນີ້ເນາະ ເຮົາຈະມີວິທີການເບິ່ງແນວໃດວ່າຜູ້ໃດເຮົາຄວນຈະເຂົ້າຫ້ອງຜ່າຕັດ ຫຼືວ່າຄົນເຈັບຄົນໃດທີ່ວ່າເຮົາບໍ່ຄວນເນາະ ທີ່ວ່າຈະຍັງບໍ່ທັນຜ່າຕັດເທື່ອ ໃຫ້ການປິ່ນປົວໄປກ່ອນ, ໂຕນີ້ຢາກໃຫ້ທ່ານໝໍອະທິບາຍແດ່. ສຳລັບການຜ່າຕັດຫົວໃຈນີ້ເນາະ ເຮົາແບ່ງອອກເປັນສອງປະເພດ. ພະຍາດຫົວໃຈມາແຕ່ກຳເນີດ ຄືເວົ້າເນາະ ທີ່ໄດ້ເວົ້າໄປແລ້ວ ຊຶ່ງແມ່ນເປັນເວລາເກີດເນາະ ເກີດມາແລ້ວກໍເປັນ, ສອງມາແລ້ວເປັນພະຍາດຫົວໃຈທີ່ເກີດຂຶ້ນໃໝ່. ເກີດຂຶ້ນໃໝ່ກໍໝາຍຄວາມວ່າແມ່ນອັນນ່າ acquise ເນາະ. ເຈົ້າ. ໂຕນີ້ນີ້ສ່ວນຫຼາຍມັນຈະເປັນກ່ຽວກັບຄົນໜຸ່ມທີ່ເກີດຂຶ້ນໃໝ່. ແຕ່ວ່າພະຍາດຫົວໃຈທີ່ເປັນມາແຕ່ກຳເນີດນີ້ ຖ້າວ່າອາຍຸເດັກນ້ອຍຢູ່ສະເພາະຢູ່ ສປປ ລາວເນາະ ເຈົ້າ ຖ້າເດັກນ້ອຍຢູ່ລະຫວ່າງ 7 ເດືອນຂຶ້ນໄປຫາປີໜຶ່ງນີ້ ເຮົາສາມາດຜ່າຕັດໄດ້ ເພາະວ່າການຕິດຕາມອີ່ຫຍັງ ການເບິ່ງ ການຫຍັງ ໂດຍ ມັນການຟື້ນຟູຊີບຫັ້ນນະ ໂດຍ ມັນດີຂຶ້ນເນາະ. ແລະ ສ່ວນຫຼາຍອາຍຸສ່ຳນີ້ ສ່ວນຫຼາຍແມ່ນຊ່ຽວຊານຕ່າງປະເທດ. ເຈົ້າ. ແມ່ນອັນນ່າ ຊ່ຽວຊານຂອງປະເທດຝຣັ່ງເສດກັບປະເທດລັກຊຳເບີກເນາະ ເປັນ ເຈົ້າ ຜູ້ນຳພາການຜ່າຕັດເນາະ ສ່ວນຫຼາຍ. ແຕ່ພະຍາດຫົວໃຈມາແຕ່ກຳເນີດ. ເຈົ້າ. ບັດນີ້ສະເພາະພະຍາດທີ່ເກີດຂຶ້ນໃໝ່ ໂດຍສະເພາະຜູ້ໃຫຍ່. ເຈົ້າ. ແຕ່ໄລຍະ 2010 ມານີ້ ຈົນຮອດປັດຈຸບັນນີ້ແມ່ນທີມໝໍລາວເປັນຜູ້ຜ່າຕັດເອງໄດ້. ເຈົ້າ. ໂດຍບໍ່ໄດ້ວ່າອັນໃຫ້ຕ່າງປະເທດເປັນຜູ້ມາຊັບພອດເນາະ. ໂດຍ ຖືວ່າເຮົາລົງມືເອງ ເຮົາລົງມືເອງໄດ້ ເຈົ້າ. ເຈົ້າເນາະ. ໂດຍຢາກຖາມທ່ານໝໍອີກວ່າ ລະຫວ່າງເຄສເດັກນ້ອຍກັບຜູ້ໃຫຍ່ເນາະ ໃນການເຂົ້າຜ່າຕັດໂຕນີ້ ທາງໃດຈະມີຄວາມຫຍຸ້ງຍາກຫຼາຍກວ່າກັນເຈົ້າ? ຄັນຊິເວົ້າຄວາມຫຍຸ້ງຍາກ ມັນກໍຫຍຸ້ງຍາກໄປຄົນລະແບບເນາະ. ສຳລັບເຄສເດັກນ້ອຍນີ້ ການຟື້ນຟູຊີບມັນຍາກ. ຫຼັງຈາກປາດແລ້ວຕິດຕາມຫຼັງຜ່າຕັດກັບຟື້ນຟູຫຼັງຜ່າຕັດນີ້ມັນຍາກ. ເຈົ້າ. ແຕ່ເຄສຜູ້ໃຫຍ່ນີ້ ຄວາມທົນທານຂອງຜູ້ໃຫຍ່ມັນມີຫຼາຍກວ່າ. ໂດຍ ການຟື້ນຟູຊີບມັນກໍງ່າຍນີ້ນະ. ຂອງເດັກນ້ອຍນີ້ມັນຍາກ. ເຈົ້າ. ມັນຍາກຢູ່ບ່ອນໃດ ບ່ອນວ່າ ຖ້າກໍລະນີຄືທີ່ພະຍາດຫົວໃຈທີ່ມາແຕ່ກຳເນີດ ແລະ ເປັນພະຍາດທີ່ເຂົາເອີ້ນວ່າມີອາການກ້ຳຊ້ຳນະ ເປັນຂຽວມັນ. ເຈົ້າ. ການຜ່າຕັດໂຕນີ້ມັນໃຊ້ເວລາດົນ. ຄັນໃຊ້ເວລາດົນ ການແລ່ນຈັກຫົວໃຈທຽມ ປອດທຽມ. ເຈົ້າ. ມັນເຮັດໃຫ້ເມັດເລືອດແຕກກັບຫຍັງແລ້ວລະ ຄວາມຮ້າຍແຮງ ໂດຍ ຂອງມັນແຮ່ງຫຼາຍຂຶ້ນ. ແຕ່ວ່າຖ້າວ່າມັນເປັນພະຍາດຫົວໃຈ ຄືມາແຕ່ກຳເນີດແຕ່ບໍ່ມີຂຽວນະ ເປັນທຳມະດາ. ເຈົ້າ. ການຜ່າຕັດກໍໃຊ້ເວລາສັ້ນ. ໂອ້. ມັນຂຶ້ນກັບການຜ່າຕັດວ່າເຮົາໃຊ້ເວລາສັ້ນຫຼືຍາວ. ໂດຍ. ແຕ່ວ່າເດັກນ້ອຍມີຄວາມທົນທານຂອງການຜ່າຕັດນີ້ມັນຊິບໍ່ ຕ່ຳກວ່າເນາະ ຊິບໍ່ຫຼາຍກວ່າຜູ້ໃຫຍ່ ມັນຢາກຕ່ຳກວ່າ. ເຈົ້າເນາະ ທ່ານຜູ້ຊົມ. ແລ້ວກໍຢາກຮູ້ອີກເນາະ ທ່ານໝໍເນາະ ຫຼັງຈາກທີ່ວ່າເຮົາເຂົ້າຫ້ອງຜ່າຕັດແລ້ວ ຜ່າຕັດເປັນທີ່ຮຽບຮ້ອຍແລ້ວ ຫຼັງຈາກທີ່ວ່າອອກມາຈາກຫ້ອງຜ່າຕັດເນາະ ເຮົາໃຊ້ເວລາໃນການພັກຟື້ນຕົວເອງນີ້ດົນປານໃດເຈົ້າ? ຫຼັງຈາກອອກຫ້ອງຜ່າຕັດ ແປວ່າເຮົາກໍໄດ້ນອນຢູ່ຫ້ອງພັກຟື້ນ ຕິດຕາມປະມານ 48 ຊົ່ວໂມງຫາ 72 ຊົ່ວໂມງ. ໝາຍຄວາມວ່າຕິດຕາມເບິ່ງວ່າຊິມີອາການສົນຫຍັງບໍ່ ຫົວໃຈເຕັ້ນຜິດປົກກະຕິບໍ່ ຈັ່ງຊີ້ເນາະ ແລ້ວກະຄວາມດັນເລືອດປົກກະຕິບໍ່ ຈັ່ງຊີ້ນະ. ທຸກໆອັນທີ່ເຮົາກວດອາການຊີວິດ ເຮົາຈະມີເຄື່ອງກວດເລືອດສະເພາະ ເຄື່ອງຫຍັງຢູ່ຫ້ອງພັກຟື້ນເລີຍ. ໂອ້. ເພາະວ່າເຮົາໄດ້ກວດເກືອບວ່າ ຖ້າວ່າກໍລະນີໜັກ ເຮົາກໍກວດທຸກໆ 2 ຊົ່ວໂມງ ຫຼື 3 ຊົ່ວໂມງ. ເຈົ້າ ກໍຖືວ່າຕ້ອງຕິດຕາມອາການໃຫ້ມັນຄົບ 48 ຊົ່ວໂມງ ຕາມທີ່ວ່າທ່ານດັອກເຕີເວົ້າໄປເນາະ. ແລ້ວຫຼັງຈາກທີ່ວ່າເຮົາໄດ້ພັກຟື້ນອີ່ຫຍັງແລ້ວເນາະທ່ານໝໍ ຫຼັງຈາກທີ່ວ່າໃຫ້ໃນການຜ່າຕັດແລ້ວ ໂຕນີ້ນີ້ມີໂອກາດທີ່ວ່າຈະຫາຍຂາດບໍ່ ຫຼືວ່າມີໂອກາດທີ່ວ່າຈະກັບມາເປັນຄືເກົ່າບໍ່ເຈົ້າ? ສະເພາະເດັກ ໂດຍ ນ້ອຍທີ່ເປັນຫົວໃຈມາແຕ່ກຳເນີດນີ້ ການປິ່ນປົວນີ້ ດ້ວຍການຜ່າຕັດນີ້ ຫຼັງຈາກປາດຮຽບຮ້ອຍນີ້ ໂອກາດດີນີ້ມີຫຼາຍເນາະ ໂອກາດດີນີ້ມີຫຼາຍ. ເຮັດ ສາມາດໄປຮຽນໜັງສືໄດ້ ສາມາດໄປຫຼິ້ນກິລານຳໝູ່ນຳຄູ່ໄດ້ ສາມາດເຄື່ອນໄຫວປົກກະຕິໄດ້. ເຈົ້າ. ແລ້ວກໍຈະຕຸ້ຍແຂງແຮງ ກິນເຂົ້າແຊບ. ເຈົ້າ. ແຕ່ພະຍາດຫົວໃຈທີ່ເກີດຂຶ້ນໃໝ່ ຄືກ່ຽວກັບວາວຈັ່ງຊີ້ເນາະ ໂດຍ ການຜ່າຕັດມັນກະຈະດີຄືກັນເນາະ ຈະດີຢູ່ ຫາກແຕ່ວ່າມັນຕ້ອງໄດ້ ບາງເທື່ອມັນກໍຕ້ອງໄດ້ກິນຢາຕະຫຼອດຊີວິດຈັ່ງຊີ້ນະ. ໂອ້ ມັນເຮັດໃຫ້ມີອາການ ມີຄວາມສັບສົນໃນການເບິ່ງວ່າເຮົາຈະກວດເລືອດຈັ່ງໃດ 2-3 ເດືອນມາກວດເທື່ອໜຶ່ງບໍ່ INR ຈັ່ງຊີ້ເນາະ. ນີ້ນະ ມັນກໍຫຍຸ້ງຍາກຕົວນີ້. ແຕ່ວ່າພະຍາດທີ່ເປັນຫົວໃຈມາແຕ່ກຳເນີດນີ້ ເຈົ້າ ຄັນປາດແລ້ວດີແລ້ວ ດີເລີຍ. ໂອ້ ບໍ່ໄດ້ກິນຢາ. ໂອ້ ແຕ່ສ່ວນຫຼາຍຈະພົບຢູ່ນຳເດັກນ້ອຍຫຼາຍກວ່າ. ແມ່ນລະ. ເຈົ້າເນາະ ທ່ານຜູ້ຊົມເນາະ ກໍຖືວ່າເປັນອີກຫຼາຍໆອາການທີ່ວ່າມັນຊັບຊ້ອນແດ່ເນາະ ກ່ຽວກັນກັບພະຍາດຫົວໃຈ ແຕ່ວ່າເພິ່ນກໍມີວິທີການດູແລຮັກສາປິ່ນປົວຂອງເພິ່ນ. ສຸດທ້າຍເນາະ ຢາກໃຫ້ທ່ານດັອກເຕີນີ້ຝາກເນາະ ກັນກັບທ່ານຜູ້ຊົມທີ່ວ່າກຳລັງພົບບັນຫານີ້ຢູ່ ຫຼືວ່າທ່ານໃດທີ່ວ່າຢາກມາທາງໂຮງໝໍຂອງເຮົາ ຢາກມາກວດສຸຂະພາບ ຫຼືວ່າມາເຊັກສຸຂະພາບກ່ຽວກັນກັບພະຍາດຫົວໃຈເນາະ ຢາກໃຫ້ທ່ານດັອກເຕີນີ້ຝາກເຖິງທ່ານຜູ້ຊົມແດ່ເຈົ້າ. ກ່ອນອື່ນກໍຂອບໃຈນຳເນາະ ຂອງລາວສະຕາທີ່ມາສຳພາດກ່ຽວກັບການຜ່າຕັດຫົວໃຈຢູ່ເມືອງລາວນີ້ເນາະ ໂດຍສະເພາະແມ່ນຢູ່ສູນຫົວໃຈນີ້ ເຮົາເປັນສູນທຳອິດທີ່ເຮັດການຜ່າຕັດຫົວໃຈ ແລ້ວກໍມີສູນດຽວເນາະ. ສະນັ້ນ ສະເພາະການຜ່າຕັດຫົວໃຈນີ້ ຜູ້ໃຫຍ່ແມ່ນທີມຝ່າຍລາວເຮົານີ້ສາມາດປາດເອງໄດ້ເນາະ ແລະກະພະຍາດຫົວໃຈມາແຕ່ກຳເນີດ ທີ່ບໍ່ມີອາການຂຽວນະ ທີມລາວເຮົາກໍປາດໄດ້ແລ້ວເນາະ. ສະນັ້ນ ເຮົາຫວັງວ່າຄົນລາວທີ່ເຫັນ ທີ່ເປັນພະຍາດກ່ຽວກັບຫົວໃຈນີ້ ໄດ້ຮຽກຮ້ອງໃຫ້ວ່າມາເຂົ້າໃຊ້ບໍລິການໝົດເຮົາ ກ່ອນເຮົາຈະຮັບໃຊ້ບໍລິການເຕັມທີ່ເນາະ ເພື່ອເຮັດໃຫ້ປະຊາຊົນລາວສາມາດດຳເນີນຊີວິດແບບເປັນປົກກະຕິຄືຄົນທົ່ວໄປໄດ້ເນາະ. ເຈົ້າ ເຈົ້າເນາະ ທ່ານຜູ້ຊົມເນາະ ກໍຕ້ອງຝາກໄວ້ນຳທ່ານຜູ້ຊົມຫຼາຍໆເນາະ ສຳລັບໃຜທີ່ວ່າເປັນພະຍາດນີ້ຢູ່ ຫຼືວ່າຢາກມາຂໍຄຳປຶກສາຈາກທ່ານດັອກເຕີຂອງເພິ່ນເນາະ ກໍສາມາດມາປຶກສາກັບເພິ່ນໄດ້ຢູ່ທີ່ທາງໂຮງໝໍມະໂຫສົດນັ້ນເອງ. ຖືວ່າມາຮອດຕອນນີ້ເນາະ ກໍຕ້ອງຂໍຂອບໃຈທ່ານດັອກເຕີຫຼາຍໆເນາະ ທີ່ວ່າມາໃຫ້ຄຳແນະນຳ ຫຼືວ່າໃຫ້ວິຊາຄວາມຮູ້ກ່ຽວກັນກັບວິທີການດູແລຮັກສາປິ່ນປົວພະຍາດຫົວໃຈນັ້ນເອງເນາະ. ຢ່າລືມວ່າທ່ານຜູ້ຊົມທ່ານໃດທີ່ວ່າຕິດຕາມໃນລາຍການຂອງເຮົາຢູ່ເນາະ ວ່າເຈນນີ້ນັ້ນຈະເອົາວິທີການດູແລຮັກສາ ບໍ່ວ່າຈະເປັນພະຍາດຕ່າງໆເນາະ ກ່ຽວກັນກັບພະຍາດໃດມາໃຫ້ທ່ານຜູ້ຊົມນັ້ນໄດ້ຕິດຕາມນຳກັນ. ຖືວ່າມາຮອດຕອນນີ້ເນາະທ່ານຜູ້ຊົມ ເຮົາຈະໄປພັກຊົມສິ່ງທີ່ໜ້າສົນໃຈກັນກ່ອນ ແລ້ວມາພົບກັນໃນໄລຍະຕໍ່ໄປ. ເຈົ້າ ທ່ານຜູ້ຊົມ ກັບເຂົ້າມາສູ່ໃນໄລຍະເຄັດລັບຂອງທາງລາຍການຂອງເຮົາ ເຊິ່ງວ່າມື້ນີ້ທ່ານດັອກເຕີ ໝອນແກ້ວເນາະ ເພິ່ນກໍມີເຄັດລັບດີໆ ກ່ຽວກັນກັບວິທີການດູແລຮັກສາສຸຂະພາບຂອງເພິ່ນມາຝາກມາຕ້ອນທ່ານຜູ້ຊົມນຳກັນ. ກ່ອນອື່ນນີ້ຈະໃຫ້ທ່ານດັອກເຕີນີ້ອະທິບາຍເລີຍເນາະວ່າ ທ່ານດັອກເຕີນີ້ມີເຄັດລັບດີໆແນວໃດມາບອກທ່ານຜູ້ຊົມເຈົ້າ. ເຄັດລັບເພື່ອຊິໃຫ້ຫຼີກລ່ຽງ ຫຼືວ່າເຮັດໃຫ້ກຳລັງກາຍມັນດີຂຶ້ນເນາະ ອັນສຳຄັນລະແມ່ນເຮົາຕ້ອງມີການເຄື່ອນໄຫວ ໝາຍຄວາມວ່າມີແອັກທິວິຕີ ຫຼືຕົວໜຶ່ງເຂົາເອີ້ນມູຟ ມີການເຄື່ອນໄຫວ. ຢ່າງຕ່ຳສຸດເຮົາກະມີການຈັອກກິ້ງບໍ ຫຼືວ່າຍ່າງປະມານມື້ໜຶ່ງ 15 ນາທີ. ໝາຍຄວາມວ່າສ່ວນຫຼາຍປະຊາຊົນ ຫຼືວ່າພະນັກງານອອບຟິດນີ້ນະ ມັກນັ່ງແຕ່ຢູ່ອັນນັ້ນ. ສະນັ້ນ ການເຄື່ອນໄຫວຕ່າງໆ ຈະເຮັດໃຫ້ຫົວໃຈເຮົາສູບສີດເລືອດດີຂຶ້ນ. ເມື່ອສູບສີດເລືອດດີຂຶ້ນ ຈະເຮັດໃຫ້ສຸຂະພາບເຮົາກໍດີຂຶ້ນ. ແລະ ອັນສຳຄັນລະແມ່ນເຮົາຕ້ອງຫຼີກລ່ຽງອາຫານເຄັມເນາະ ຂອງຫວານ ຫຼຸດຜ່ອນໄຂມັນ ໂດຍສະເພາະໄຂມັນລະແມ່ນໄຂມັນທີ່ກ່ຽວກັບງົວຄວາຍນີ້ນະ ເຝີບໍ ອີ່ຫຍັງນີ້ ທີ່ວ່າມັນມີນ້ຳມັນຢູ່ຫັ້ນຫຼາຍໆຫັ້ນ ອັນນັ້ນລະເຮັດໃຫ້ໄຕກລີເຊີໄຣມັນຂຶ້ນຫຼາຍ. ແລະ ອີກອັນໜຶ່ງລະແມ່ນຫຼຸດຜ່ອນການສູບຢາ. ເຈົ້າ. ບໍ່ດື່ມເຫຼົ້າ ບໍ່ສູບຢາ ເຮັດແນວໃດຫົວໃຈພວກທ່ານຈະດີຂຶ້ນຕະຫຼອດເນາະ. ເຈົ້າ ນີ້ກໍຄືເຄັດລັບດີໆຈາກທ່ານດັອກເຕີ ໝອນແກ້ວເນາະ ເຊິ່ງວ່າຫຼາຍໆທ່ານທີ່ວ່າກຳລັງເບິ່ງລາຍການຂອງເຮົາຢູ່ແບບນີ້ ຢາກໄດ້ເຄັດລັບຂອງເພິ່ນໄປໃຊ້ເນາະ ກໍສາມາດໄປໃຊ້ໄດ້ເລີຍ. ທ່ານດັອກເຕີບອກວ່າ ຖ້າວ່າເຮັດໄດ້ເນາະ ສີ່ຫ້າຂໍ້ນີ້ ແນ່ນອນວ່າສຸຂະພາບຂອງເຮົາກໍຈະດີຂຶ້ນ ແມ່ນບໍ່ເຈົ້າ? ເຈົ້າ ທ່ານຜູ້ຊົມ ຕ້ອງຝາກໄວ້ນຳທ່ານຜູ້ຊົມ. ຖືວ່າໂຕນີ້ກໍເປັນເຄັດລັບດີໆ ຈາກທາງລາຍການຊີວິດ ແລະ ສຸຂະພາບເນາະ. ມາຮອດຕອນນີ້ກໍຖືວ່າທາງລາຍການຂອງເຮົາກໍໄດ້ໝົດເວລາລົງແລ້ວເນາະທ່ານຜູ້ຊົມ. ກ່ອນທີ່ຈະລາກັນໄປນີ້ເລີຍ ກໍຕ້ອງຂໍຂອບໃຈສະປອນເຊີໃຈໃຫຍ່ໃຈດີຂອງເຮົາ ກັບໂຮງໝໍໄຊມັງກອນສາກົນ ເຊິ່ງວ່າທີ່ຕັ້ງຂອງເພິ່ນແມ່ນຢູ່ເມືອງໄຊ ແຂວງອຸດົມໄຊ. ໂຮງໝໍຂອງເພິ່ນກໍເປັນໂຮງໝໍໜຶ່ງທີ່ຊ່ຽວຊານໃນການປິ່ນປົວພະຍາດ ແລະ ກໍມີເຄື່ອງມືທີ່ວ່າທັນສະໄໝໃຫ້ຄອຍບໍລິການປະຊາຊົນ. ແລະ ກໍຕ້ອງຂໍຂອບໃຈອີກໜຶ່ງສະປອນເຊີຂອງພວກເຮົາເນາະ ກັບນ້ຳມັນສະລິມພີອອຍນັ້ນເອງ. ສຸດທ້າຍຂາດບໍ່ໄດ້ເລີຍກໍຄືທ່ານຜູ້ຊົມເນາະ ທີ່ວ່າໃຫ້ກຽດຕິດຕາມລາຍການຂອງເຮົາແຕ່ຕົ້ນຈົນຈົບ. ສຳລັບມື້ນີ້ເນາະ ເຈນນີ້ເນາະ ພ້ອມດ້ວຍດັອກເຕີ ໝອນແກ້ວ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.